ມາຕິດຕາມຮັບຊົມ ທ່ານເຈົ້າແຂວງສະຫວັນນະເຂດໄດ້ລົງຕິດຕາມສະພາບນ້ຳຢູ່ໃນເທດສະບານນະຄອນໄກສອນພົມວິຫານ ພ້ອມເລັ່ງໃຫ້ມີການປ້ອງກັນນ້ຳໄຫຼເຂົ້າຖ້ວມເຮືອນພໍ່ແມ່ປະຊາຊົນ ແລະ ສະຖານທີ່ຕ່າງໆຂອງປະຊາຊົນຢູ່ຕາມສາຍຫ້ວຍລົງກົງ. ເຈົ້າແຂວງສະຫວັນນະເຂດລົງຕິດຕາມສະພາບນ້ຳຢູ່ເທດສະບານນະຄອນໄກສອນພົມວິຫານ ພ້ອມເລັ່ງໃຫ້ມີການປ້ອງກັນນ້ຳໄຫຼເຂົ້າຖ້ວມເຮືອນ ແລະ ສະຖານທີ່ຕ່າງໆຂອງປະຊາຊົນຢູ່ຕາມຫ້ວຍລົງກົງ. ເນື່ອງຈາກວ່າສະພາບນ້ຳໃນປັດຈຸບັນຍັງສືບຕໍ່ເພີ່ມຂຶ້ນຢ່າງລຽນຕິດ, ເຮັດໃຫ້ຫຼາຍເມືອງໃນທົ່ວແຂວງສະຫວັນນະເຂດໄດ້ຮັບຜົນກະທົບຢ່າງຫຼວງຫຼາຍຈາກນ້ຳຖ້ວມ ແລະ ໃນວັນທີ 1 ສິງຫາ 2018 ນີ້, ທ່ານ ສັນຕິພາບ ພົມວິຫານ ເຈົ້າແຂວງສະຫວັນນະເຂດ ກໍໄດ້ລົງຕິດຕາມເບິ່ງສະພາບນ້ຳຢູ່ໃນເທດສະບານນະຄອນໄກສອນພົມວິຫານ, ໂດຍສະເພາະສາຍຫ້ວຍຕ່າງໆ ທີ່ໄຫຼລົງແມ່ນ້ຳຂອງ ແລະ ເຮັດໃຫ້ເກີດມີນ້ຳຖ້ວມສະຖານທີ່ຕ່າງໆຂອງພໍ່ແມ່ປະຊາຊົນ, ເຊິ່ງໃນການລົງໃນຄັ້ງນີ້ ກໍມີຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງ, ຮອງເຈົ້ານະຄອນໄກສອນພົມວິຫານ, ພະແນກໂຍທາທິການ ແລະ ຂົນສົ່ງ ແລະ ພາກສ່ວນຕ່າງໆຂອງແຂວງນະຄອນໄກສອນພົມວິຫານເຂົ້າຮ່ວມ. ໃນການລົງຕິດຕາມຄັ້ງນີ້, ທ່ານເຈົ້າແຂວງສະຫວັນນະເຂດພ້ອມຄະນະ ກໍໄດ້ລົງຢ້ຽມຢາມ ແລະ ໃຫ້ກຳລັງໃຈຄອບຄົວທີ່ໄດ້ຮັບຜົນກະທົບນ້ຳຖ້ວມຢູ່ຕາມແຄມແມ່ນ້ຳຕ່າງໆ. ພ້ອມດຽວກັນນັ້ນ, ທ່ານກໍໄດ້ກຳນົດໃຫ້ສາຍຫ້ວຍລົງກົງ ເປັນເຂດໃນການສ້າງກຳແພງປ້ອງກັນບໍ່ໃຫ້ນ້ຳໄຫຼເຂົ້າຖ້ວມເຮືອນຊານ ແລະ ສະຖານທີ່ຕ່າງໆຂອງພໍ່ແມ່ປະຊາຊົນລຽບຕາມສາຍຫ້ວຍດັ່ງກ່າວ. ພ້ອມດຽວກັນນັ້ນກໍໄດ້ແນະນຳໃຫ້ນະຄອນໄກສອນພົມວິຫານ ແລະ ພາກສ່ວນຕ່າງໆ ພ້ອມກັນລົງມືປ້ອງກັນນັບແຕ່ເຂດບ້ານທ່າແຮ່ ໂດຍປຸກລະດົມຊຸກຍູ້ພໍ່ແມ່ປະຊາຊົນທຸກຊັ້ນຄົນເຂົ້າຮ່ວມໃນຂະບວນການດັ່ງກ່າວ. ສຳລັບນ້ຳຂອງໃນປັດຈຸບັນນີ້, ທ່ານຮອງເຈົ້າຄອງນະຄອນໄດ້ໃຫ້ຮູ້ວ່າ ປັດຈຸບັນນ້ຳຂອງຍັງສືບຕໍ່ຂຶ້ນຢ່າງລຽນຕິດ, ເຖິງວ່າຝົນຈະຢຸດຕົກແລ້ວກໍຕາມ, ເຊິ່ງຝາກເຕືອນໃຫ້ພໍ່ແມ່ປະຊາຊົນໃນທົ່ວແຂວງ, ໂດຍສະເພາະໃນເຂດເທດສະບານນະຄອນໄກສອນພົມວິຫານ, ຈົ່ງມີສະຕິ ແລະ ກຽມພ້ອມຢູ່ສະເໝີໃນການອົບພະຍົບ.